ຄືທຸກຄົນເນາະ ເມື່ອກີ້ໄດ້ຍິນສຽງໂຕໂອ້ນມັນກຳລັງກັດກິນໄມ້ໄຜ່ຢູ່ ໄດ້ຍິນສຽງມັນກັດປາດ ກາດ ກາດ ກາດຢູ່ເນາະ. ເພາະສະນັ້ນເຮົາເລັງໃສ່ຈຸດທີ່ມັນກັດຢູ່ ຄືເຮົາຈັບເບິ່ງ ແຕະເບິ່ງໄມ້ໄຜ່ແບບນີ້ ມັນຈະສັ່ນ ສັ່ນ ສັ່ນເນາະ ຕົ້ນມັນ ສະແດງວ່າມັນຈະກິນຢູ່ຮາກໄມ້ຂອງຕົ້ນນີ້ເນາະ. ເພາະສະນັ້ນເຮົາຍິງເຂົ້າໄປ ຍິງເຂົ້າໄປເນາະ ແຕ່ວ່າບໍ່ເຫັນຕົວມັນ ບໍ່ຮູ້ວ່າມັນຖືກບໍ່ຖືກບໍ່ຈັກເນາະ. ເອົາປືນຍິງເຂົ້າໄປໃນນີ້ ເຈາະເຂົ້າໄປເບິ່ງຕົວນີ້. ຄືຕອນນີ້ເຮົາມາເຈາະຢູ່ທາງຫຼັງນີ້ອີກເນາະ ລອງເບິ່ງ. ເອົາໂຢ ໃຫ້ໂຢ ໂອ້ ນີ້ ສຸດຍອດເລີຍ. ໂອ້ ນີ້ມັນຖືກນີ້ເນາະ. ໂອ້ ຄິດວ່າບໍ່ຕາຍແລ້ວເນາະ. ຕົວແມ່ ຕົວແມ່ ເຫັນນົມມັນ. ໂອ້ ຢາກຈິງອາສາ ສົງໄສມັນໜ້າຈະມີລູກເວີຍ. ໂອ້ ຢາກຈິງອະ ມັນໜ້າຈະມີລູກເວີຍ. ບໍ່ມີ ບໍ່ມີ. ໂອ້ ໂຊກດີ ໂຊກດີ ໄດ້ໂຕໂອ້ນເນາະ. ໂອ້ ນີ້ຍິງຖືກ ມັນເອົາປືນຍິງ ໄດ້ຍິນສຽງມັນກັດໄມ້ໄຜ່ເນາະ ກາດ ກາດຢູ່. ໂອ້ ໂຊກດີ ໂຊກດີ. ເກືອບບໍ່ໄດ້ກິນເວີຍ ເລືອດເຕັມເລີຍ. ນີ້ ອາຫານຂອງຄ່ຳຄືນນີ້ເນາະ ໂຕໂອ້ນ ໂຕໂອ້ນ ເປັນໄມ້ໄຜ່. ສຸດຍອດ ສຸດຍອດ. ແລ້ວຕໍ່ໄປຕອນນີ້ເຮົາຊິເອົາໜ້າໄປຍິງນົກກິນນ້ຳອີກເນາະ. ບໍ່ຮູ້ມັນຊິຢູ່ບໍ່ຢູ່ບໍ່ຈັກເນາະ. ຕອນນີ້ຊິໄປ ຕອນນີ້ປະມານ 3 ໂມງແລງແລ້ວ. ໂອເຄ. ຄືຕອນນີ້ເຮົາຊິເຮັດທະນູເນາະ ຊິທະນູເອົາໜ້າໄມ້ນີ້ຍິງນົກກິນນ້ຳ. ເຮັດງ່າຍໆ ເພາະວ່າລືມເອົາມາແຕ່ບ້ານ ລືມເນາະ ຕ້ອງເຮັດຢູ່ພີ້. ເຮັດງ່າຍໆ ງ່າຍໆ. ຈະດຶງຫາຕາ ຈະດຶງອາ ມາ ສົງໄສມັນຈະສັ້ນໄປໜ້ອຍໜຶ່ງ. ຄືເວລາເຮົາຊິໄປເຝົ້ານົກກິນນ້ຳ ແລ້ວນົກອາບນ້ຳນະ ເຮັດງ່າຍໆແບບນີ້ກໍໄດ້ເນາະ. ຖ້າຈະຍິງໄລຍະໄກ ເຮົາຕ້ອງພາແລ້ວກໍໃສ່ໂຕອັນນັ້ນເນາະ ເຂົາເອີ້ນວ່າແມ່ນຫຍັງກໍບໍ່ຮູ້ເນາະ ເພື່ອຮັກສາໄລຍະທາງ ເພາະແບບເວລາໄປມັນຈະຊື່ເນາະ. ແຕ່ວ່າເຮົາຍິງໄລຍະໄກບໍ່ເປັນຫຍັງ ບໍ່ໃສ່ກໍໄດ້. ງ່າຍໆ ລອງຍິງກ່ອນ. ເອົາມາພີ້. ຖືກ ຖືກ ຖືກຢູ່ ຖືກຢູ່ເນາະ ແຕ່ວ່າມັນຄົດ ຖືກຢູ່ ຖືກຢູ່. ນີ້ຄືເຮົາມາພີ້ຕອນປະມານ 4-5 ວັນກ່ອນເນາະ ຕອນນີ້ນ້ຳແຫ້ງໝົດລະ ເບິ່ງໃນຕາກ້ອງ ນ້ຳຈົນແຫ້ງໝົດເນາະ. ຄືຕອນແລກເຮົາບອກວ່າຊິມາເຝົ້ານົກກິນນ້ຳຢູ່ນີ້ແຫຼະ ແຕ່ວ່າເສຍດາຍນ້ຳແຫ້ງກ່ອນລະ. ໂອ້ໂຫ ເຫັນຂີ້ນົກເຍອະແຍະ ແຕ່ວ່ານ້ຳແຫ້ງກ່ອນລະ. ໂອເຄທຸກຄົນ ຕອນນີ້ເຮົາຕ້ອງໄປຫາແນວອື່ນແລ້ວແຫຼະ ໄປຫາຍິງນົກຍິງຮອກແມ່ນຫຍັງເນາະ. ຫຼັງຈາກນັ້ນເຮົາຈຶ່ງຊິກັບເນາະ. ຕິດຕາມຍາວໆໄວ້ທຸກຄົນນະ. ແມ່ງເສຍຄວາມຮູ້ສຶກ ຕັ້ງໃຈວ່າຊິມາເຝົ້ານົກກິນນ້ຳຢູ່ນີ້ເນາະ ບໍ່ໄດ້ຊ້ຳ. ໂອເຄ ຕິດຕາມໄປທາງອື່ນ. ຕົວຮອກກິນຕົວນີ້. ນົກ ນົກ. ຄືຕອນແລກມື້ນີ້ເນາະ ຊິບໍ່ຖ່າຍວິດີໂອເນາະ ເພາະວ່າຕັ້ງໃຈມາຫາກິນ ແຕ່ວ່າຫຼານຊາຍບອກວ່າ ຖ່າຍໄປເລີຍ ຖ່າຍໄປເລີຍເນາະ ກໍເລີຍຖ່າຍວິດີໂອໄປນຳ. ບໍ່ໄດ້ເປີດຄລິບແມ່ນຫຍັງເລີຍມື້ນີ້ ເປັນຄລິບບ້ານໆ. ກຳລັງຈະກັບເນາະ ໄປຫາກິນມາ. ນີ້ອາວຸດສຳຄັນຂອງເຮົາ. ເຢ້ ໃນທີ່ສຸດກໍມາເຖິງທີ່ນີ້ຈົນໄດ້. ນີ້ຄືຄວາຍຈີນຄູ່ໃຈຂອງຂ້ອຍ ໄປໃສກໍໄປນຳກັນຕະຫຼອດ. ນີ້ ມື້ນີ້ຊິໂຊໃຫ້ຜົນງານກ່ອນເນາະ ມາເບິ່ງ. ນີ້ຄືຜົນງານຂອງມື້ນີ້ເນາະ. ນີ້ ຕົວນົກ ແລ້ວກໍຕົວອ້ນເນາະ. ນີ້ ເປັນອາຫານມື້ແລງຂອງຄອບຄົວຂ້ອຍ ຄືເຮົາຫາພໍກິນເນາະ. ນີ້ແຫຼະ ຢ່າງທີ່ຂ້ອຍບອກໄປແຫຼະ ຄັນແບບຊາວບ້ານຫາກິນເອງ ມັນບໍ່ມີວັນໝົດດອກ. ຄັນບໍ່ມີນາຍທຶນ ບໍ່ມີຄົນໄປແບບຍິງໄປຂາຍ ໄປຄ້າໄປຂາຍເນາະ. ນີ້ເຮົາມາຫາກິນພໍກິນໃນຄອບຄົວ ອາວຸດສຳຄັນຂອງເຮົາຕົວນີ້ແຫຼະ. ນີ້ ໜ່າໄມ້ ຕົວນີ້ເອົາປືນຍິງເອົາເນາະ ຕົວນີ້ເອົາປືນຍິງເອົາ. ຄັນດຽວມັນລາວຊິຖ່າຍວິດີໂອຕອນເຮັດອາຫານໃຫ້ເບິ່ງເນາະ ຄັນບໍ່ມັນລະກໍແລ້ວ ຂີ້ກຽດ ຂີ້ກຽດ. ຕໍ່ໄປກໍຊິກັບບ້ານເນາະ ເປັນຄລິບບ້ານໆ ບໍ່ໄດ້ຕັ້ງໃຈວ່າຊິຖ່າຍຄລິບເນາະມື້ນີ້ເນາະ ແຕ່ວ່າຫຼານຊາຍຖ່າຍໄປພ້ອມ ກໍເລີຍວ່າ ເອີ ຖ່າຍໄປເລີຍ ຈະໄດ້ເຫັນແບບວິຖີຊີວິດໄປພ້ອມເນາະ. ຫຼາຍໆຄົນກໍອາດເປັນຄົນກາຍບ້ານ ເປັນຄົນບ້ານນອກຄືກັນ ແຕ່ວ່າໄປຢູ່ໃນເມືອງກຸງ ໃນເມືອງໃຫຍ່ແບບນີ້ເນາະ ອາດຈະຜ່ອນຄາຍຄວາມຄິດຮອດຄິດເຖິງບ້ານເດ້ເນາະ. ຖ້າເບິ່ງວິດີໂອຂອງຂ້ອຍເນາະ ຢ່າລືມ ຢ່າລືມຕິດຕາມຍາວໆໄປ. ໂອເຄ ເປັນຄລິບບ້ານໆແບບນີ້ແຫຼະເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ໂດຍສະເພາະຄົນບ້ານນອກບ້ານນາຄືເຮົານີ້ແຫຼະເນາະ ພີ່ນ້ອງ ບໍ່ວ່າຈະຢູ່ທາງເໜືອທາງໃຕ້ ບໍ່ວ່າຈະຢູ່ລາວ ບໍ່ວ່າຈະຢູ່ໄທເນາະ ບໍ່ວ່າຈະຢູ່ມຸມໃດຂອງໂລກກໍແລ້ວແຕ່ເນາະ ຢ່າລືມ ຢ່າລືມຕິດຕາມຊ່ອງອາຄານ້ອຍນີ້. ໂອເຄ ພົບກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ກໍເທົ່ານີ້ແຫຼະ ບາຍ.